ທຸກຄົນຄຸ້ນໜ້າຄຸ້ນຕາພະອາຈານຜູ້ນີ້ບໍ່? ແມ່ນແຫຼະ ພະອາຈານລິນ ສຸຈິດໂຕເນາະ. ມື້ນີ້ໄດ້ພາທຸກຄົນມາທີ່ວັດປ່ານາດົງຫຼັກທຳ ເມືອງລະຄອນເພັງ ແຂວງສາລະວັນເຮົາເອງ. ຢູ່ທີ່ວັດປ່າແຫ່ງນີ້ເພິ່ນກະໄດ້ຈັດກິດຈະກຳງານປະຕິບັດທຳຂຶ້ນເນາະ, ເຊິ່ງມື້ນີ້ກະເປັນມື້ສຸດທ້າຍທີ່ໄດ້ຈັດຂຶ້ນ, ກະໄດ້ມີພິທີການສູນນ້ຳລົດ ແລ້ວກະໄຫວ້ພະຮັບສິນ ແລະ ພໍດີທາງພະອາຈານລິນເພິ່ນກະໄດ້ສະຫຼຸບຍອດເນາະ ທີ່ພໍ່ແມ່ພີ່ນ້ອງໄດ້ຕໍ່ຍອດໃນງານບຸນຄັ້ງນີ້ ແລະ ລວມໄປເຖິງປັດໄຈທີ່ພໍ່ແມ່ພີ່ນ້ອງໄດ້ໄປຖວາຍແດ່ພະອາຈານລິນ. ພະອາຈານລິນກະເອົາຍອດທັງໝົດ 103 ລ້ານກີບເນາະ ເພື່ອຖວາຍໃຫ້ແກ່ວັດ. ສາທຸ. ອັນນີ້ເງິນທີ່ພໍ່ອອກແມ່ອອກຖວາຍພະອາຈານ, ພະອາຈານຂໍຖວາຍໃຫ້ວັດເດີ ເຫັນດີນຳບໍ່ແມ່ອອກ? ສາທຸ. ຈຸດປະສົງຂອງການຖວາຍໃຫ້ແກ່ວັດຄັ້ງນີ້ ເພື່ອເປັນການບູລະນະສ້ອມແປງສິມແຫ່ງນີ້ ແລະ ຢາກຕິດກະໂຫຼໃຫ້ສຳເລັດ. ຫຼັງຈາກມອບຖວາຍປັດໄຈໃຫ້ແດ່ວັດແລ້ວ ກະໄດ້ເຂົ້າສູ່ພິທີທາງສາສະໜາເນາະ ກະຄືການສູດມົນໄຫວ້ພະຮັບສິນ ແລ້ວກະມີການ ເອີ້ນວ່າສູດລົດນ້ຳເນາະພີ່ນ້ອງເນາະ, ເປັນການສູດລົດນ້ຳຢູ່ທີ່ວັດປ່າດົງນາຫຼັກທຳ ພີ່ນ້ອງ ເມືອງລະຄອນເພັງ ແຂວງສາລະວັນ. ຫຼັງຈາກສູດແລ້ວ ພໍ່ອອກແມ່ອອກກະພາກັນຕັກເອົານ້ຳເນາະ ເມືອອາບ ເມືອສົງໃຫ້ລົດ ໃຫ້ລາງ ໃຫ້ເຮືອນ ໃຫ້ຊານ ເພື່ອຄວາມຢູ່ເຢັນ ແລະ ຄວາມເປັນສິລິມົງຄົນໃຫ້ແກ່ຕົວເອງເນາະ. ສຳລັບມື້ນີ້ກະເອົາພາບບັນຍາກາດມາຝາກປະມານນີ້ເດີພີ່ນ້ອງເດີ.